ມື້ນີ້ກະ ບ່າວຫຼ້າກະຊິມາເບິ່ງ ຫຼື ມາອັບເດດຄອບຄົວນ້ອງລິນດາ ກັນຍາເນາະ. ຄົນເພິ່ນກະມາຫຼາຍອີ່ຫຼີເນາະພີ່ນ້ອງເອີຍ ມາຊ່ອຍກະກຽມຂຶ້ນເຮືອນໃໝ່ຂອງທາງນ້ອງລິນດາ ກັນຍາ ພີ່ນ້ອງເອີຍ. ທາງບ່າວພອນເພິ່ນກະສັ່ງເຕັນມາໄດ໋ພີ່ນ້ອງເອີຍ ປາດໂທ້ ສັ່ງເຕັນມາຂຶ້ນເຮືອນໃໝ່ພີ່ນ້ອງເອີຍ. ທັງຜູ້ເຖົ້າຜູ້ແກ່ເພິ່ນກະຫຍິບຂັນໝາກເບັງພີ່ນ້ອງເອີຍ ມື້ນີ້ ຫຍິບຂັນໝາກເບັງເນາະ. ກັບເບິ່ງນີ້ກໍບໍ່ຮູ້ຄືເກົ່ານະ ກໍແນວ ເຮັດຜັກ. ໂອ້ ລິນດາ ຂົ້ວໝາກພິກບໍ່? ໂດຍ. ໂອ້ ຂົ້ວຕຽວ ໂດຍ. ຂົ້ວໄວ້ກິນເນາະ. ໂດຍ ໂດຍ. ເຮັດອັນຂອງກິນມື້ອື່ນ ໃສ່ອັນຂຶ້ນເຮືອນໃໝ່ພີ່ນ້ອງເອີຍ. ໂດຍ. ສະບາຍດີ. ສະບາຍດີ. ເປັນຈັ່ງໃດຄວາມຮູ້ສຶກ? ດີໃຈຫຼາຍ ຊິໄດ້ຂຶ້ນເຮືອນໃໝ່ ຊິໄດ້ນອນແລ້ວເນາະ. ໂດຍ. ຊອຍ ຊອຍ ໃຫຍ່ ຊອຍເນາະ. ຊອຍຈຸບໍ່? ລາບໜຽວ. ໂອ້ ລາບໜຽວນີ້ມັນຕ່າງກັບລາບແຫຼວບໍ່? ໂອ້ຍ ຕ່າງແລ້ວ. ຮະ? ໜຽວກັບແຫຼວມັນກໍຕ່າງແລ້ວ. ໂອ້ ໂອ້ ກັບແຂກພຸ້ນເນາະ. ລາບແຫຼວນີ້ ມັນເປັນແນວໃດລາບແຫຼວນີ້? ລາບແຫຼວບໍ່? ມັນກໍບໍ່ໜຽວແລ້ວລາບແຫຼວ. ອໍ ປຸ້ນ ແຊ່ເຂົ້າປຸ້ນໄວ້ພີ່ນ້ອງນີ້. ໂອ້ ແຊ່ເຂົ້າປຸ້ນໄວ້ເນາະ. ແຊ່ລວກເຂົ້າປຸ້ນນີ້ ນີ້ພີ່ນ້ອງເອີຍ ແຊ່ໄວ້ເປັນຖົງ. ມື້ອື່ນນີ້ມີທັງເຂົ້າປຸ້ນເຂົ້າປາດເນາະ. ຄົບລົດເລີຍພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ກະ ບ່າວຫຼ້າກະຊິມາເບິ່ງ ຫຼື ມາອັບເດດຄອບຄົວນ້ອງລິນດາ ກັນຍາເນາະ. ຄົນເພິ່ນກະມາຫຼາຍອີ່ຫຼີເນາະພີ່ນ້ອງເອີຍ ມາຊ່ອຍກະກຽມຂຶ້ນເຮືອນໃໝ່ຂອງທາງນ້ອງລິນດາ ກັນຍາ ພີ່ນ້ອງເອີຍ. ທາງບ່າວພອນເພິ່ນກະສັ່ງເຕັນມາໄດ໋ພີ່ນ້ອງເອີຍ ປາດໂທ້ ສັ່ງເຕັນມາຂຶ້ນເຮືອນໃໝ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ທັງນ້ອງນ້ອຍ ນ້ອງກັນຍາ. ສະບາຍດີກັນຍາ. ສະບາຍດີ. ໂອ້ ຈັດໂຕະເນາະ ຈັດໂຕະຈັດຕັ່ງເນາະ. ພີ່ນ້ອງເອີຍ ສະບາຍດີນ້ອງນ້ອຍ. ສະບາຍດີ. ຈັດຕັ່ງໄວ້ເພິ່ນວ່າ ກຽມຂຶ້ນເຮືອນໃໝ່. ດຽວເຮົາກໍຊິມາເບິ່ງເພິ່ນ ທັງຜູ້ເຖົ້າຜູ້ແກ່ເພິ່ນກໍຫຍິບຂັນໝາກເບັງພີ່ນ້ອງເອີຍ ມື້ນີ້. ຫຍິບຂັນໝາກເບັງເນາະ. ກັບເບິ່ງນີ້ກໍບໍ່ຮູ້ຄືເກົ່ານະ ກໍແນວ ເຮັດພາຂວັນຫຍິບຂັນໝາກເບັງ. ສະບາຍດີລຸງ. ກະມື້ນີ້ກະມອບໝາຍໃຫ້ທາງລຸງເດີ ໂດຍ ເປັນເຈົ້າພາບນຳລູກນຳຫຼານແຫຼະເນາະ ເບິ່ງແຍງລູກຫຼານເດີ. ມີແຕ່ເຈົ້າແຫຼະຂຶ້ນເຮືອນໃໝ່ ເຮັດຫຍັງກະໃຫ້ມັນຈົບມັນງາມເນາະ. ໂດຍ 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 ໂດຍ. ມອບໃຫ້ເຈົ້າ. ຄືວ່າໄປອັນນ່າ ເອົາປາບໍ່ນີ້? ເອົາປາ. ປາລູກສິດລູກລ້ຽງເພິ່ນໃຫ້ເນາະ. ໂດຍ ໂອ້ຍ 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 ກໍພໍດີອັນ ມື້ອື່ນຕອນເຊົ້າເນາະ ຂຶ້ນເຮືອນ. ເພິ່ນ ມື້ນີ້ກໍກຽມຫຍັງແດ່? ໝາກພິກແປ້ງນົວອີ່ຫຍັງເນາະ. ໂດຍ ໝາກພິກແປ້ງນົວ ເຮັດນ້ຳບົງນ້ຳຫວານແຫຼະເນາະ. ໂດຍ ທຳມະດາກະ ເຂົ້າປອກເຂົ້າປຸ້ນ. ແມ່ນ ໂອ້ ດີ ດີ ດີ. ໂດຍ ຄືຊິໃຫຍ່ຢູ່ດອກເນາະ. ຈັດໃຫຍ່ພີ່ນ້ອງເອີຍ ອັນນ່າ ເຮັດໃຫ້ລູກໃຫ້ຫຼານເພິ່ນວ່າ. ໂດຍ ຢາກໃຫ້ສະດວກສະບາຍ. ໂດຍ ເຊິ່ງທັງລຸງນີ້ກະ ອັນ ຊ່ອຍລູກຊ່ອຍຫຼານເນາະ ກໍເປັນເປັດເປັນໄກ່ເນາະ. ໂດຍ. ເຮັດອັນນ່າ ເຂົາເອີ້ນຫຍັງ ຜູກຂອກຜູກແຂນເນາະ. ໂດຍ. ພຸ້ນກະກຽມກັນພີ່ນ້ອງເອີຍ ມື້ນີ້ປາເນາະ. ໂດຍ. ໂອ້ ພຸ້ນນ້ອງລິນດາກຳລັງຂົ້ວໝາກພິກບໍ່? ໂດຍ. ດຽວຊິໄປເລາະເບິ່ງກ່ອນເດີອາຈານ. ໂດຍ. ເນາະ ໂດຍ ໂດຍ ດຽວຊິໄປເບິ່ງກ່ອນພີ່ນ້ອງເອີຍ. ນີ້ ທາງນີ້ກໍເພິ່ນເຮັດອັນນ່າພີ່ນ້ອງເອີຍ ຂອງຢູ່ຂອງກິນ ຫຍິບຄຳມາເປັນລູກສິດລູກລ້ຽງເພິ່ນພີ່ນ້ອງເອີຍ. ທາງອາຈານນີ້ແຫຼະ ເພິ່ນກໍມາຊ່ອຍກັນ. ອັນນີ້ເພິ່ນກໍຂົ້ວໝາກພິກໄວ້ພີ່ນ້ອງເອີຍ. ໂອ້ ລິນດາ ຂົ້ວໝາກພິກບໍ່? ໂດຍ. ໂອ້ ຂົ້ວຕຽວ. ໂດຍ. ຂົ້ວໄວ້ກິນເນາະ. ໂດຍ ໂດຍ. ເຮັດອັນຂອງກິນມື້ອື່ນ ໃສ່ອັນ ຂຶ້ນເຮືອນໃໝ່ພີ່ນ້ອງເອີຍ. ໂດຍ. ສະບາຍດີ. ສະບາຍດີ. ເປັນຈັ່ງໃດຄວາມຮູ້ສຶກ? ດີໃຈຫຼາຍ. ຊິໄດ້ຂຶ້ນເຮືອນໃໝ່ ຊິໄດ້ນອນແລ້ວເນາະ. ໂດຍ. ເອີ. ຕຽວນະບໍ່ມີບໍ່? ແສບໝູກໄດ້ຈັກໜ້ອຍເນາະ. ໂດຍ. ຕາມແລ້ວ ໄດ້ຈັກຖັງແລ້ວນີ້? ໄດ້ຈັກຖາດແລ້ວ ລືມໄປ. ໄດ້ສອງແລ້ວ. ສອງໝໍ້ກະຖາດແລ້ວເນາະ. ໂດຍ. ນີ້ພີ່ນ້ອງເອີຍ ກຽມຂຶ້ນເຮືອນໃໝ່. ໂອ້ ຄົນຊິມາຫຼາຍດອກມື້ອື່ນເນາະ. ໂດຍ ຫຼາຍກວ່າມື້ນີ້. ມື້ອື່ນນີ້ທາງອາຈານເພິ່ນກະ ທາງລຸງເນາະ ລຸງປ້າກະໄປບອກຄົນ. ໂດຍ ບອກຄົນ ມາຂຶ້ນເຮືອນໃໝ່ເນາະ. ໂດຍ. ມື້ນີ້ກະກະກຽມໄວ້ເນາະ. ໂດຍ ກະກຽມເອົາໄວ້. ລິນດາຂົ້ວພິກໄວ້. ຂົ້ວພິກ ປາຍາວຕີ ຂົ້ວຕຽວນີ້ເລີຍ. ຂົ້ວຕຽວ ໃຜຕຳບັດນີ້? ບໍ່ໄດ້ຕຳ. ບົດເອົານະ. ບໍ່ໄດ້ບົດ. ເຮັດເດ້. ຕຳເອົາ. ໂທ້ ມື້ນີ້ກໍອາກາດຮ້ອນແຕ່ເຊົ້າເລີຍເນາະ. ແສງແດດແຮງເລີຍພີ່ນ້ອງເອີຍ. ເລີ່ມແສບຫູແສບຕາແລ້ວ ໜີກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ຄົນກະ ເພິ່ນຄືຊິເຊີນມາຫຼາຍຢູ່ດອກມື້ອື່ນພີ່ນ້ອງເອີຍ. ເຖົ້າແກ່ແນວໂຮມທາງໃນບ້ານເນາະ ອຳນາດການປົກຄອງ ແລ້ວກະທາງວາລາ ແລ້ວກະທີມງານ ກະຊິໄດ້ມອບເຮືອນຊານຄືນໃຫ້ທາງອັນນ່າ ໃນບ້ານເພິ່ນເນາະ ອຳນາດການປົກຄອງເພິ່ນພີ່ນ້ອງເອີຍເນາະ. ດຽວເຮົາຈະຂຶ້ນໄປຂ້າງບົນອີກພີ່ນ້ອງ ຂຶ້ນໄປເບິ່ງ. ໂອ້ ຄືໄດ້ປາໃຫຍ່ແທ້ນະ. ໂອ້ ເອົາມາຊ່ອຍລຸງເນາະ. ມື້ນີ້ເຮັດຂອງກິນຍໍຄົນເນາະ ຍໍຄົນມາເຮັດວຽກໃນງານນີ້ເນາະ. ຫຍິບຄັນໝາກເບັງອີ່ຫຍັງແດ່ພີ່ນ້ອງເອີຍ. ບ່ອນປານິນ ອາການເດີ ມີແຕ່ປາປາ ມີແຕ່ປາໃນບໍ່? ຊອຍ ຊອຍ ໃຫຍ່ ຊອຍເນາະ. ຊອຍຈຸບໍ່? ລາບໜຽວ. ໂອ້ ລາບໜຽວນີ້ມັນຕ່າງກັບລາບແຫຼວບໍ່? ໂອ້ຍ ຕ່າງແລ້ວອະ. ຮະ? ໜຽວກັບແຫຼວມັນກໍຕ່າງແລ້ວອະ. ໂອ້ ໂອ້ ກັບແກບແລ້ວເນາະ. ລາບແຫຼວນີ້ ມັນເປັນແນວໃດລາບແຫຼວນີ້? ລາບແຫຼວບໍ່? ມັນກໍບໍ່ໜຽວແລ້ວລາບແຫຼວ. ອໍ ບໍ່ໄດ້ບໍ່ ເຮັດຕໍ່ບໍ່ໄດ້ບໍ່? ເຮົາກໍຄິດວ່າລາບປານີ້ແຫຼະ ແຕ່ບໍ່ແມ່ນລາບແຫຼວບໍ່? ອໍ ລາບແຫຼວກໍໄດ້ ລາບໜຽວກໍໄດ້ ອີງຕາມຜູ້ມັກ. ໂອ້ ຕ່າງກັນໄດ໋ ແຫຼວກັບໜຽວ ໜຽວ ໂອ້ ມັນກໍໜຽວແລ້ວເອີຍ. ມັນບໍ່ແມ່ນລາບປານີ້ແຫຼະ ລາບແຫຼວກໍຕ້ອງແຫຼວ ຕົວບິນຢູ່ເທິງຟ້ານະ. ປາແລ້ວ ລາບແຫຼວ ແຫຼວຄືນົກແມ່ນບໍ່? ເອີຍ ເປັນອັນນີ້ແຫຼະ. ລາບປາເດ້. ເອົາ ໃຫ້ເຈົ້າເພິ່ນເຮັດອັນນ່າ ຄົວປູຄົວປາໄປພີ່ນ້ອງເອີຍ. ທາງນີ້ກະ ໂອ້ ຫໍ່ເຂົ້າຕົ້ມບໍ່ນີ້? ໂອ້ ນີ້ເພິ່ນຫໍ່ເຂົ້າຕົ້ມແລ້ວພີ່ນ້ອງເອີຍນີ້ ເຂົ້າຕົ້ມຜູກຂອກຜູກແຂນເນາະ. ຄືມື້ນີ້ເພິ່ນກະກຽມແຕ່ເຊົ້າເລີຍ. ທາງອາຈານກໍຊິເຂົ້າພິທີພຸ້ນແລ້ວວ່າ. ອໍ ໂທ້ ເຂົ້າພິທີຄືເກົ່າ. ມື້ນີ້ກໍມີລູກສິດລູກລ້ຽງເພິ່ນມາເປົ່າພີ່ນ້ອງເອີຍເນາະ. ດຽວປ່ອຍໃຫ້ອາຈານເພິ່ນເຮັດວຽກເນາະ ທາງວາລາກໍຊິລົງໄປເລາະອັບເດດຂ້າງຫຼັງໜ້ອຍໜຶ່ງ ແຕ່ຊິໄດ້ອອກເດີນທາງໄປຫາຄອບຄົວສີ່ແມ່ລູກພີ່ນ້ອງເອີຍ. ເອົາ ໂອເຄ ທາງພໍ່ຄົວເພິ່ນກໍຍ້າຍປູຍ້າຍປາໄປພຸ້ນອີກແຫຼະພີ່ນ້ອງເອີຍ. ວ່າຫັ້ນເຮັດຢູ່ເທິງພຸ້ນ ນີ້ຍ້າຍມາພີ້ອີກແລ້ວ. ມື້ນີ້ມັນເປີດນ້ຳໃສ່ເລີຍເພິ່ນວ່າ ສະບາຍ. ຍ້າຍອີກແລ້ວບໍ່? ຍ້າຍບ່ອນອີກແລ້ວ ຍ້າຍບ່ອນອີກແລ້ວຫວາ? ຍ້າຍ ຍ້າຍ ນັ້ນເພິ່ນຊິອັນນັ້ນ. ໂອ້ ໂອ້ ຊິໜຶ້ງເຂົ້າໜຶ້ງນ້ຳ ນີ້ສະບາຍ ສະຫຼະ ປຸ້ນ. ແຊ່ເຂົ້າປຸ້ນໄວ້ພີ່ນ້ອງນີ້. ໂອ້ ແຊ່ເຂົ້າປຸ້ນໄວ້ເນາະ. ແຊ່ລວກເຂົ້າປຸ້ນນີ້ ນີ້ພີ່ນ້ອງເອີຍ ແຊ່ໄວ້ເປັນຖົງ. ມື້ອື່ນນີ້ມີທັງເຂົ້າປຸ້ນເຂົ້າປາດເນາະ ຄົບລົດເລີຍພີ່ນ້ອງເອີຍ. ມື້ນີ້ເພິ່ນກະກຽມໄວ້ ຂຶ້ນເຮືອນໃໝ່ຂອງນ້ອງລິນດາພີ່ນ້ອງເອີຍ. ແລ້ວອາຫານກໍບໍ່ຫຼາຍ. ຫຼາຍແລ້ວຊ່ຳນີ້ ຫຼາຍບໍ່? ມີປູມີປາ ມີໄກ່ອີກວ່ານີ້ເນາະ. ໂອ້ ປາຫຍັງຫັ້ນນະ? ປາເຂົ້າມັນ. ນ້ອງເຈົ້າບໍ່ນີ້ຮະ? ບໍ່. ເພິ່ນຊື້ບໍ່ນີ້? ອາຈານຊື້ບໍ່? ລູກສິດເພິ່ນໃຫ້ບໍ່? ອາຈານເພິ່ນນັ້ນແຫຼະ ຈັກເພິ່ນຊື້ ຈັກເພິ່ນເວົ້າແນວໃດແຫຼະ ຈັ່ງໄດ້ມາເນາະ. ທາງນີ້ມີແຕ່ໄປລົງເອົາ. ໂອ້ ນ້ອງຢູ່ໃສນີ້? ຢູ່ບ້ານໃດນ້ອງນີ້? ບ້ານເກັງລີພຸ້ນ. ໂອ້ ຢູ່ພຸ້ນນະ. ໄດ້ຈັກໂຕ? ປາໄດ້ສອງໂຕນີ້ບໍ່? ສາມໂຕ. ສາມໂຕ ມີໂຕໃຫຍ່ເນາະ. ໂອ້ ປາເຂົາໃຫຍ່ໄວເນາະ. ແມ່ນ. ຄັກເລີຍ ປາໂຕນີ້ໃຫຍ່ໄວເດ້ ປາໂຕນີ້. ພີ່ນ້ອງເອີຍ ໂອ້ ເຮັດວຽກມື້ນີ້ຢາກໄດ້ເພງເດີ ເລີຍມາຟັງພໍໄດ້. ນັ້ນແຫຼະ ມື້ອື່ນຈັກຟັງເພງ ມື້ອື່ນ. ໂອ້ ມື້ອື່ນເອົາຕູ້ມາ ມື້ອື່ນມາເປີດເນາະ. ພໍໄດ້ມີແຮງ. ເພິ່ນຢາກຟັງເພງພີ່ນ້ອງເອີຍ ເລີຍຕົວະເພິ່ນໄວ້ມື້ອື່ນ. ພີ່ນ້ອງເອີຍ ໄດເພິ່ນກະ ນີ້ເຂົາບໍ່ໄດ້ພັນອັນນັ້ນເນາະ ນີ້ເນາະ. ບໍ່. ນີ້ໃຫ້ເຂົາພັນເທບໄວ້ເດີ ນີ້ມັນຊຶມຢູ່ນີ້ ນີ້ ແລ້ວວ່າໄດມັນຊິເຂົ້າສະໜິມ. ມັນຊຶມອອກມາເຫັນບໍ່? ຖືວ່າໃຊ້ໄດ້ຈົບເຈືອພີ່ນ້ອງເອີຍ ທັງອັນນ້ຳບາດານນ້ອງກັນຍາລິນດາພີ່ນ້ອງເອີຍ. ໃຊ້ໄດ້ຢ່າງຈົບເຈືອບາດນີ້ ເນາະ. ເບິ່ງຫັ້ນຖອດຂຶ້ນພີ່ນ້ອງເອີຍ. ໄດ້ກໍໄປບໍ່ຄ່ອຍເອົາໃຫ້ເພິ່ນ. ຊ່ວຍເຫຼືອເພິ່ນ. ດີ ດີ ດີ. ຊ່ວຍເຫຼືອເພິ່ນ. ຂ້ອຍກໍບໍ່ມີຫຍັງ ມີແຕ່ໄຟຟ້ານີ້ກໍຊ່ວຍເຫຼືອເພິ່ນໄປນີ້. ດີ ດີ ດີ. ໃຫ້ເພິ່ນສະດວກສະບາຍ ຄົນພັກຄົນຍາວເພິ່ນ. ໂອ້ ແມ່ນ ແມ່ນ ແມ່ນ. ເຈີງອາກາວ່າຊັ້ນ. ເອົາ ສະບາຍດີປ້າ. ສະບາຍດີ. ມື້ນີ້ໄປຊື້ຫຍັງມາແດ່ມື້ນີ້? ໂອ້ ຊື້ຫຼາຍຢ່າງເນາະ. ໂດຍ. ໝາກພິກແປ້ງນົວເນາະ. ໂດຍ. ເຮັດນ້ຳຫວານນຳແດ່ເດີ. ໂດຍ. ດຽວເວລາອອກມາຈາກພຸ້ນກໍຈະຊິເຂົ້າມາຫາເພິ່ນອີກທີໜຶ່ງວ່າເພິ່ນຂາດເຫຼືອຫຍັງ ເພາະວ່າງົບປະມານຂອງທາງວາລາກໍເປັນງົບປະມານກ້ອນສຸດທ້າຍຂອງອ້າຍສາລິກາພີ່ນ້ອງ ເພາະວ່າເພິ່ນວ່າ ພິ່ນວ່າເອົາໄວ້ໃຊ້ໃນຍາມຈຳເປັນ ດຽວເຮົາກໍຊິໄດ້ໂທບອກເພິ່ນ ແລ້ວກໍຊິໄດ້ໃຊ້ເງິນເພິ່ນໃຫ້ມັນເບິດເລີຍໃນງົບປະມານໂຕນີ້ເດີ. ໂດຍ. ໂດຍ ໂດຍ ກໍປະມານໝ່ອງຢູ່ລ້ານປາຍນີ້ແຫຼະເດີ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກໍນີ້ແຫຼະ ມາຕິດຕາມເບິ່ງ ແລ້ວກໍມາເບິ່ງ ຄືເພິ່ນເຮັດຢູ່ເຮັດກິນ ຕຽມຂຶ້ນເຮືອນໃໝ່ເນາະ. ໂດຍ. ມື້ອື່ນກໍເປັນມື້ສັນວັນດີແລ້ວ ມື້ອື່ນນະ. ໂດຍ. ລິນດາກໍຊິໄດ້ຂຶ້ນເຮືອນໃໝ່ແລ້ວ. ໂດຍ. ແລ້ວກໍອີກທິດໜ້ານີ້ ລິນດາກໍມີຂ່າວດີເດ້ ຜູ້ໃຫຍ່ເພິ່ນຊິຊື້ເສື້ອຜ້າຫຍັງໃຫ້ ແລ້ວຊິໄປຝາກໂຮງຮຽນໃຫຍ່ເລີຍເດີ. ໂດຍ. ໄປເຂົ້າໂຮງຮຽນ ປີໜ້າກໍຂຶ້ນ ມ.1 ໄດ້ເລີຍເນາະ. ໂດຍ. ດີໃຈນຳເດີ. ໂດຍ ດີໃຈ. ອັນນ່າ ຕື່ນເຕັ້ນເລີຍມື້ອື່ນ. ໂດຍ ຕື່ນເຕັ້ນ. ຂະໜາດນີ້ຄົນຍັງມາຫຼາຍແຫຼະເນາະ. ໂດຍ ຍັງບໍ່ທັນມາ. ອັນນີ້ກໍຍັງມາເຮັດຊ່ອຍ ເຮັດວຽກຊ່ອຍງານເນາະ. ໂດຍ ລູກລ້ຽງຢູ່ບ້ານນີ້ແຫຼະ. ລູກລ້ຽງໃນບ້ານນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາ ໂອເຄເນາະ. ໂດຍ. ທາງວາລາກະ ພີ່ນ້ອງເອີຍ ຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍເນາະ ເພາະວ່າຊິໄດ້ໄປຮັບເອົາສີ່ແມ່ລູກມາຊື້ເຂົ້າຂອງເນາະ ຕາມຈຸດປະສົງຂອງທາງຜູ້ໃຫຍ່ເນາະ ທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ຈັນ ຄຳບຸນເຮືອງເນາະ ແລ້ວກໍທາງແມ່ຕູ້ USA ພີ່ນ້ອງເອີຍ ເພິ່ນໃຫ້ໄປຊ່ວຍເຫຼືອຄອບຄົວສີ່ແມ່ລູກເນາະ. ທາງວາລາກໍຈະໄດ້ອອກເດີນທາງໄປ ຕອນນີ້ທາງບ່າວແກ້ວ ແລ້ວກະທາງສາວວັນເພິ່ນເດີນໜ້າໄປກ່ອນ ພີ່ນ້ອງເອີຍເນາະ. ຕອນນີ້ທາງວາລາກໍຊິໄດ້ອອກນຳຫຼັງ ແລ້ວກໍຊິໄດ້ໄປຮັບເອົາເພິ່ນ ແລ້ວກໍອອກມາເລີຍເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ ບາຍບາຍ.